ນີ້ຈະແມ່ນຄຣີມທາຄໍເດີທຸກຄົນ ຄືຂ້ອຍເອງກໍ 30 ປາຍປີແລ້ວເນາະ ຈຶ່ງຊິມາຮູ້ໃຊ້ຄຣີມທາຄໍເນາະ. ຕົວນີ້ເນາະຈະເປັນຄຣີມທາຄໍທີ່ຊ່ວຍເລື່ອງຮອຍດຳ ຮອຍແຫ້ວ ຮອຍຫຍັງທີ່ວ່າຢູ່ຄໍເຮົາຫັ້ນນະ ເພາະວ່າປົກກະຕິເຮົາໃຊ້ຄຣີມທາແຕ່ໜ້າ ບຳລຸງແຕ່ໜ້າເນາະ ແຕ່ວ່າບາງທີເຮົາລືມບຳລຸງຄໍໄປນຳ ບາງທີກໍເຮັດໃຫ້ຄໍກັບໜ້າຄົນລະສີກັນ. ດຽວຕົວນີ້ເອົາໄປໃຊ້ເດີທຸກຄົນ ລາຄາກໍບໍ່ແພງເລີຍເນາະ. ໃຊ້ແລ້ວມັນກໍຈະຊ່ວຍບຳລຸງຄໍ ແລ້ວກໍເນື້ອຄຣີມມັນຈະນຸ້ມໆເນາະ ບໍ່ໃຫ້ຄໍຫ່ຽວ ແລ້ວກໍບໍ່ໃຫ້ຄໍເຮົາດຳຫັ້ນນະ. ອັນນີ້ຫຼອດໜຶ່ງມີແຕ່ ປົກກະຕິຂາຍ 75 ພັນເນາະ ແຕ່ວ່າຜູ້ໃດທີ່ເຫັນຄລິບນີ້ເອົາໄປເລີຍ 70 ພັນກີບ ເນື້ອຈະນຸ້ມໆ. ອັນນີ້ກະແມ່ຄ້າໃຊ້ເປັນຫຼອດທີສອງແລ້ວເນາະ ໝົດແລ້ວ ແຕ່ວ່າແກະໃຊ້ໃໝ່ ມາເອົາໄປໃຊ້ເດີ ຍັງບໍ່ຫຼາຍແລ້ວ. ເປັນຄຣີມທີ່ທາຄໍທີ່ສັ່ງຈາກ ໃຫ້ເຂົາເຈົ້າຫິ້ວມາໃຫ້ເນາະ ສັ່ງຈາກສະເປນ.